ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາອີກບາດນີ້ໂລດ ກຳລັງວ່າຊິເມືອວ່າຊັ້ນກໍໄດ້ເນາະ ເຫັນທາງພໍ່ສິງເພິ່ນເຮັດງອກໆແງກໆຢູ່ເນາະ ເລີຍອົດຖ່າຍບໍ່ໄດ້ພີ່ນ້ອງເອີຍ. ອັນນີ້ຄືເປັນຄວາມຄິດຄວາມເຫັນຂອງເພິ່ນເອງເລີຍພີ່ນ້ອງເອີຍເນາະ ເພິ່ນລາວໄປຫາຟືນມາ ແລ້ວກະໄປຕັດໄມ້ມາອີກເນາະ. ໂອ້ ບໍ່ສິງ ອັນນີ້ເຈົ້າຊິຕອກຫຼັກເຮັດຫຍັງນີ້? ວ່າຊິເອົາເນື້ອມັດໃສ່ໄມ້ນີ້ມາປີ້ງ. ໂອ້ ເຮັດແບບປີ້ງບໍ່? ບໍ່ ມັນຕ່ຳເດ້ ມັນຕ່ຳໂພດແຫຼະ ຢ້ານມັນໄໝ້ເນາະ. ແມ່ນ. ພີ່ນ້ອງເອີຍເນາະ ໂອ້ ຄັກເດ້ ບໍ່ສິງເຮັດນີ້ເນາະ. ລາວກໍເຮັດເປັນເດ້ພີ່ນ້ອງເອີຍເນາະ ແບບຄືຄົນຢູ່ໃນປ່າໃນດົງອີ່ຫຼີເນາະ. ໃກ້ຄຽງຄືວ່າ ເອົາອອກກ່ອນໄດ້ບໍ່ນ້ອງຄຽງເນາະ? ເອົາອອກກ່ອນເປັນຫຍັງຄຽງ? ເພາະວ່າເຮົາບໍ່ໄດ້ໃຊ້ ເຮົາບໍ່ໄດ້ກາດຄຽງຢູ່ແລ້ວ. ອອກກ່ອນກໍໄດ້ຄຽງ ພີ່ນ້ອງເອີຍ. ໂອ້ຍ ໄມ້ບໍ່ແຊນກໍເບິດແບັດບໍ່ເລື້ອຍ ພີ່ນ້ອງເອີຍເນາະ ຢູ່ອັນຄລິບປະຕູຜາຍເນາະ ສຽງດັງຂາດໆເຂີນໆ. ໂອ້ຍເນາະ ຖ້າມີເງິນກໍບໍ່ແຊນຊິຊື້ໄມ້ໃສ່ດອກ ໄມ້ກໍໄດ້ເນາະ ແຕ່ວ່າມັນກໍມາໃຊ້ໄປໃຊ້ມາ ມັນກໍຄືຍັງວ່າພໍໃຊ້ໄດ້ຢູ່ຫັ້ນນະ. ບັດເພິ່ນເປັນກໍເປັນກະກືກະກາກ ພີ່ນ້ອງເອີຍ ໄມ້ກໍໄດ້. ໂອ້ຍເນາະ ວ່າ ມັນກໍຫຼາຍປີແລ້ວຫັ້ນນະ ພີ່ນ້ອງເອີຍເນາະ ໄມ້ໂຕທີ່ວ່າບໍ່ແຊນໃຊ້ໃນປັດຈຸບັນນີ້ກະ ຕັ້ງແຕ່ເລີ່ມເຮັດຢູທູບໃໝ່ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ພີ່ນ້ອງ ອັນນັ້ນກໍໄດ້ ຝົນຕົກຮຳ ໂຕໜຶ່ງກໍເພໄດ້ພີ່ນ້ອງເອີຍ ແຕ່ວ່າຍັງໃຊ້ງານໄດ້ແຕ່ໂຕນີ້ເນາະ ອີກໜ່ວຍໜຶ່ງກະນັອກແລ້ວ ໂຕໜຶ່ງກະໃຊ້ໄດ້ແຕ່ຂາດຽວ. ບໍ່ໃສ່ໄມ້ບັດບໍ່ໄດ້ຍິນຄັກປານໃດ. ອັນນີ້ ຄລິບນີ້ບໍ່ແຊນຊິບໍ່ໄດ້ໃສ່ໄມ້ພີ່ນ້ອງເອີຍ ລອງເບິ່ງເນາະ ແຕ່ວ່າກໍຊິໄດ້ຍິນແຕ່ສຽງບໍ່ແຊນຜູ້ດຽວ ບາດຍາມມັນຂາດໆເຂີນໆນະ ໂອ້ຍວ່າ ມັນແບບຜູ້ເບິ່ງກະແບບຫງຸດຫງິດຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຄືວ່າເຮົາໃສ່ເຂົ້າໄປແລ້ວມັນບໍ່ເປັນຫຍັງກໍໄຄຢູ່ເນາະ ອັນນີ້ລະສຽງຂາດໆຫາຍໆ ພີ່ນ້ອງເອີຍ. ວ່າສິງໄຟມັນຊິບໍ່ອ່ອນບໍ່ ວ່າສິງ? ຜ້າຕັງເຮົາບໍ່ອ່ອນບໍ່? ຫຼືວ່າໄມ້ມາຄ້ຳຂຶ້ນກ່ອນໄດ້ບໍ່? ໄມ້ຍາວໆເນາະ. ຮະ? ມັນແມ່ນບໍ່? ບໍ່ ຢ້ານມັນອັນເປື່ອຍລົງເລີຍນະ. ໂອ້ ຢ້ານເນາະ. ມັນກູດ ຈະວ່າມັນກູດນະນະ. ກໍບໍ່ ຄັນວ່າມີໄມ້ຍາວກໍແທງຂຶ້ນກໍໄດ້. ພວມເຈົ້າ ພວມໄຟລຸກ ບັດໄຟອ່ອນແລ້ວກໍໄຄຢູ່. ຢ້ານວ່າມັນນັ້ນ ເບິດແລ້ວບໍ່ ໄມ້ເຮົາເບິດແລ້ວບໍ່? ເບິດແລ້ວເນາະ. ພີ່ນ້ອງເອີຍ ມັນລົມຢູ່ພີ່ນ້ອງເອີຍເນາະ ມັນເປັນຄວັນຊື່ໆ ມັນລົມຜ່ານຊື່ ມັນກໍບໍ່ຮ້ອນໄວປານໃດດອກ. ຊິໄດ້ປີ້ງງ່າຍຢູ່ບໍ່ລະ ບ່າວສິງ? ໄຟເປັນຖ່ານ ໄຟເປັນ ຊິໄດ້ກິນຢູ່ບໍ່ລະເຈົ້າ ມື້ແລງນີ້? ເອືອບເກືອແປ້ງນົວ ປີ້ງຊອຍກ້ອຍກິນແຊບເລີຍເນາະ. ເຄີຍບໍ່ກ້ອຍ? ເຈົ້າເຮັດເມນູກັບເຂົ້ານະ ເຈົ້າເຮັດແບບໃດແດ່ເປັນ? ເຈົ້າເຮັດແບບໃດແດ່ ເປັນແບບໃດແດ່? ສ່ວນມາກກິນປີ້ງເອົາ. ສ່ວນຫຼາຍມີແຕ່ປີ້ງແມ່ນບໍ່? ກ້ອຍ ອັນນີ້ບໍ່ເຄີຍບໍ່? ບໍ່ເຄີຍ. ບໍ່ເຄີຍ. ເຮັດແບບເມນູໃໝ່ໆສູ່ກິນ ຈັກວ່າແຊບ ແຕ່ວ່າຕິດໃຈຢູ່ຈັກອັນນີ້. ເຄີຍກິນແຕ່ປີ້ງແຕ່ຍ່າງເນາະ. ໂອ້ຍ ເຈົ້າກໍໄດ້ເນາະ. ກິນເມນູໃໝ່ນຳດີກວ່າ. ຫຼືວ່າເຮັດບໍ່ເປັນບໍ່? ສ່ວນຫຼາຍຈະເຮັດມີແຕ່ປີ້ງບໍ່? ມີແຕ່ປີ້ງ. ສ່ວນຫຼາຍເຮັດແຕ່ເມນູປີ້ງເນາະ. ປີ້ງເອົາ ມັນງ່າຍເດ້. ມັນງ່າຍ. ເອົາແບບງ່າຍທີ່ສຸດເລີຍ. ເອົາແບບງ່າຍໆ ແບບບໍ່ຕ້ອງຍາກເນາະ. ສະແດງວ່າເພິ່ນເປັນຄົນກິນງ່າຍຢູ່ງ່າຍເນາະ. ກິນງ່າຍຢູ່ງ່າຍ ພີ່ນ້ອງເອີຍເນາະ ແບບບໍ່ຕ້ອງຍາກວ່າຊັ້ນຊະ. ລາວກໍເປັນຄົນມັກງ່າຍແດ່ ພີ່ນ້ອງເອີຍເນາະ ບໍ່ຕ້ອງເຮັດພິທີພິທັນໄຕ່ຕອງອີ່ຫຍັງເນາະ. ເຮັດແລ້ວກໍຄືກິນໂລດເນາະ. ສົມມຸດວ່າປີ້ງແລ້ວນີ້ ບໍ່ມີແຈ່ວກໍກິນໄດ້ເລີຍແມ່ນບໍ່? ບໍ່ຕ້ອງຍາກຕຳແຈ່ວອີກ. ງ່າຍ ງ່າຍເກີນຊັ້ນເນາະ. ໂອ້ຍ ນັ່ງໄປນັ່ງມາກໍຊິຄວັນອູດແລ້ວບາດນີ້. ເພິ່ນໄປຫາຟືນມາໃສ່ ພີ່ນ້ອງເອີຍເນາະ. ນີ້ ເອົາຊິລາວໄປຫາຟືນມາໃສ່ ມັນກໍເລີ່ມນັ້ນໄປເລື້ອຍໆ ໃຫ້ມັນເປັນຖ່ານຊະກ່ອນເນາະ ບໍ່ສິງເນາະ. ເອົາມາກາດໃສ່ນີ້ບໍ່? ເອົາມາກາດໄມ້ໃສ່ນີ້ບໍ່? ໂອ້ ຈະເພາະເພິ່ນຈະເຮັດຍາວຫັ້ນດອກ ຈະເພາະວ່າຈະເຫັນ ເອົ້າ ເຈົ້າຄືມີປີ້ງຍາວແທ້ວະ. ເຮັດຍາວເພື່ອໄວ້ ແລ້ວກໍເພື່ອວ່າເຮົາກາດໃສ່ນີ້ ມັນກໍຄ້າງແຫ້ມໄປເລື້ອຍໆເນາະ. ສຸມໄຟໄປເລື້ອຍໆ ພີ່ນ້ອງເອີຍ. ຄືຍາມນີ້ມັນປຽກ ຄືຍາມນີ້ມັນກໍຊິຍາກແດ່ ມັນກໍບໍ່ຄືຍາມແລ້ງປານໃດເນາະ. ຖ້າມີເວລາກໍໄປຫາມາໄວ້ ບໍ່ສິງເອີຍ. ອັນຄືວ່າເຈົ້າແບບຍາມມັນຕອນນັ້ນ ຕອນເຊົ້າບໍ່ຊີ້ນະ ຕື່ນນອນມາກໍໄປເກັບມາໄວ້ ພວມເອົາມາສົ້ນໄວ້ນີ້ ຢ້ານວ່າຝົນຕົກຝົນລິນມາ ແລ້ວກໍເຮົາຊິຫາຟືນຍາກເດ້. ສ່ວນຫຼາຍເຮົາກໍໃຊ້ຟືນແບບຊີ້ເດ້ ໃຊ້ຟືນໜຶ້ງເຂົ້າໜຶ້ງນ້ຳ ໃຫ້ໄດ້ຢູ່ໄດ້ກິນ. ຖ່ານເດ້ ເຄີຍໃຊ້ບໍ່ຖ່ານ? ເຄີຍໃຊ້ຢູ່ບໍ່? ໃຊ້ຖ່ານກັບໃຊ້ແບບຊີ້ ອັນໃດງ່າຍກວ່າກັນ? ໂຕໃດງ່າຍກວ່າກັນ? ໂຕໃດອັນໂອເຄ? ແຕ່ວ່າຖ່ານນີ້ຕ້ອງມີເຕົາ ຖ່ານນີ້ຕ້ອງມີເຕົາແມ່ນບໍ່? ຖ້າມີຖ່ານຕ້ອງມີເຕົາເນາະ. ຖ້າບໍ່ມີເຕົານີ້ບໍ່ໄດ້ເນາະ. ຖ້າມີຖ່ານຕ້ອງມີເຕົາແລ້ວວ່າ ເພາະວ່າມັນກໍຈັ່ງຊິມີແນວກອບເດ້ເນາະ. ມີຖ່ານກໍຕ້ອງມີເຕົາ ຄືວ່າເວົ້າຫັ້ນແຫຼະ ພີ່ນ້ອງເອີຍ. ແລະ ສຸມຟືນເອົາໄວ້ຊີ້ແຫຼະ ງ່າຍກວ່າເນາະ. ຫາມາໂລດ ພີ່ນ້ອງເອີຍ ສຸມເອົາໂລດ ແບບໃດກະ. ມື້ແລງນີ້ ຫ້ວຍ ນອນຫຼັບຢູ່ບໍ່ ບ່າວສິງ? ໄມ້ຫຼາຍຈ້ຳ ໄມ້ຫຼາຍເສັ້ນຈ້ຳ. ໂຕນີ້ນະ 22 ເສັ້ນເດີ. ໂຕນີ້ ໂຕໜ້າ 10 ນີ້ 22 ເສັ້ນ 22 ແຕ່ໂຕນັ້ນນະ ໂຕນັ້ນກໍ 22 48 ນະ. 48 ກັບ 22 ຄືກັນ ສ່ຳກັນນະ ບໍ່ໄດ້ກະ. ມັນກະ ເພາະວ່າໃຊ້ໄມ້ຫຼາຍແດ່ ມັນທັງຂ້າງບົນ ທັງເທິງເນາະ ມັນກະຫຼາຍຢູ່ເດ້. ທັງຂ້າງບົນ ທັງຂ້າງເທິງເນາະ ຖ້າເບິ່ງນຳກັນນັ້ນແຫຼະ ເພາະວ່າມັນຈະມີໄມ້ທັງລົງ ທັງເທິງນຳ ແລ້ວກະທັງລຸ່ມນຳ ມັນສອງຊັ້ນເດ້ພີ່ນ້ອງເອີຍ. ເລື່ອງໂຄງແດ່ ແລ້ວກະທັງພື້ນນຳແດ່. ໃນທາງໄດ້ຍິນວ່າຊັ້ນ ໄດ້ຍິນວ່າເພິ່ນຊິໄປອັນ ຖາມເບິ່ງໄມ້ອັດວ່າຊັ້ນ. ເຈົ້າເຄີຍເຮັດງານໄມ້ອັດບໍ່? ມັນເປັນໂຮງງານໄມ້ບໍ່ຢູ່ຫັ້ນ? ມັນເປັນໂຮງງານ. ໂຮງງານຫຍັງ ບ່າວສິງ? ໂຮງງານໄມ້ບໍ່ ຫຼືໂຮງງານຖ່ານ? ໄມ້ ໂຮງງານໄມ້. ເຈົ້າເຄີຍໄປເຮັດວຽກຢູ່ຫັ້ນບໍ່? ບໍ່ ໂຮງງານເຂົາເຜົາຊື່. ເຜົາຫຍັງນະ? ເຂົາເຈົ້າເຜົາຂອງ. ບໍ່ໄດ້ແມ່ນໂຮງງານຜະລິດອີ່ຫຍັງບໍ່? ບໍ່ແມ່ນ. ໂຮງງານແບບເອົາເຄື່ອງມາເກັບໄວ້ຫັ້ນຊື່ໆບໍ່? ແມ່ນບໍ່? ເກັບເຄື່ອງຫຍັງສ່ວນຫຼາຍ? ໄມ້. ສ່ວນຫຼາຍໄມ້ເນາະ. ໄມ້. ອໍ ແບບວ່າໄມ້ບິກໄມ້ຫຍັງຊີ້ນະເນາະ. ແມ່ນ. ໄມ້ຢູຄາເພິ່ນເອົາມາໄວ້ຫັ້ນ ເກັບໄວ້ຫັ້ນ ແລ້ວກະຈັ່ງສົ່ງຕໍ່ໄປອີກບາດນີ້ເນາະ. ອໍ ເປັນແນວນັ້ນພີ່ນ້ອງເອີຍ. ໂອ້ ເລີ່ມແລ້ວໄດ໋ນີ້ເນາະ ຈັກໜ້ອຍກໍໄດ້ກິນເຂົ້າແລງແລ້ວບໍ່ຊິ. ບໍ່ໄດ້ຫຸງເຂົ້າບໍ່ນ້ອງມື້ນີ້? ເຂົ້າຍັງຢູ່ບໍ່? ເຂົ້າຍັງຢູ່. ຫຸງອັນວ່າຕອນດຽວແລ້ວໂລດເນາະ. ເອົາ ພີ່ນ້ອງເອີຍ ນັ່ງໄປນັ່ງມາກໍເລີ່ມບໍ່ເຫັນຕາເວັນແລ້ວໄດ໋ບາດນີ້ພີ່ນ້ອງເອີຍ. ບາດນີ້ຄືມາຄ້າງໝູ່ໜຶ່ງໃຊ່ລະບາດນີ້ ບ່າວສິງ. ຮັດຫຍັງນີ້ພໍ່ສິງ? ຕົ້ມນ້ຳຮ້ອນກິນກາເຟ. ວ້າຍ ຊິນັ້ນແຫຼະ ເຫງົານອນ ເຫງົານອນນະບາດນີ້. ກໍວ່າຊິນອນຫຼັບຢູ່ບໍ່ມື້ແລງນີ້? ຫຼັບຄືເກົ່າບໍ່? ໂອ້ ຊ່າງວ່າແທ້ ມັນຊິຕາເວັນຕົກດິນນີ້ ຊິໄປກິນກາເຟຢູ່. ຫາວນອນເດ້. ຫາວນອນໄດ້ກິນໂລດບໍ່ນີ້? ເອົາແລ້ວ ງ່ວງນອນເດ້. ງ່ວງນອນໄດ້ກິນກາເຟເລີຍ. ເອົາແລ້ວ ວ້າເນາະ ມັນຊິຄ່ຳເດ້. ຖ້ານອນຕອນຄ່ຳແລ້ວເປັນຫຍັງ? ເອົາ ຊົ່ວຈະກິນໄປຊິ ຈະນອນຫຼັບຢູ່ບໍ່ນີ້? ຫຼັບຄືເກົ່າ. ເອົາໄປແລ້ວ ນອນຫຼັບຄືເກົ່າບໍ່? ໂອ້ຍ ໂອ້ ແມ່ໝໍ້ຕົ້ມນ້ຳຮ້ອນເພິ່ນນະ ພີ່ນ້ອງເອີຍ. ຕົ້ມໄປຊິເລີຍບໍ່ນ້ອງ? ໂຕ ວ່າຊິກິນກາເຟກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ຈາກອັນວ່າເພິ່ນ ອັນວ່າເຮັດຫຼັກກະລະມັງສອງອັນນີ້ ເພິ່ນຊິປີ້ງຊີ້ນ ບໍ່ໄດ້ກິນກາເຟ ຊັ້ນຊິນອນຫຼັບກ່ອນແທ້ໆ ກ່ອນອັນປີ້ງຊີ້ນແລ້ວເນາະ. ໂອ້ຍ ກິນກາເຟກ່ອນວ່າຊັ້ນ ພີ່ນ້ອງເອີຍ. ຄ່ຳເລີຍ ຄືວ່າເພິ່ນເຄີຍກິນເນາະ ກິນກໍຫຼັບຄືເກົ່າ ພີ່ນ້ອງເອີຍ. ມືດຝົນຊິມາແລ້ວ ບໍ່ຈັກດອກວ່າຊິເສັງບໍ່. ຝົນຊິຕົກອີກແລ້ວບໍ່ຈັກນີ້ເນາະ ຄືມືດມາແລ້ວນະ. ໄປ ບາດນີ້ມີແຕ່ວ່າທາງໝໍແສນຊິກັບປະກ່ອນເດີ ບາດນີ້ເດີ. ກັບອີ່ຫຼີເດ້ ບາດນີ້ເດ້. ແລະມື້ອື່ນຈັ່ງຊິມາຫາໃໝ່ເດີ ພໍ້ກັນໃໝ່ ພີ່ນ້ອງເອີຍ. ຈັດການເລີຍ ບາດນີ້ເຈົ້າຊິເຮັດແນວໃດກໍແລ້ວແຕ່ເຈົ້າ ເລື່ອງອັນແນວຢູ່ໄດ້ກິນເດີ. ມັກປີ້ງ ມັກຍ່າງ ມັກກ້ອຍ ມັກລາບກໍລຸຍໄປເລີຍ. ເຈົ້າເຄີຍປູກຜັກຢູ່ບໍ່ ວ່າຊິ ປູກຜັກປູກຫຍ້າ ປູກຜັກແນວຢູ່ໄດ້ກິນນີ້ ເຄີຍປູກຢູ່ບໍ່? ເຄີຍປູກຢູ່ ເຄີຍປູກ. ຖ້າມີແນວປູກກໍປູກຢູ່. ເປັນບໍ່? ປູກເປັນແມ່ນບໍ່? ເປັນ. ຖ້າວ່າມີນີ້ເຮັດເປັນເນາະ. ເນາະ ສະແດງວ່າທາງບ່າວສິງເພິ່ນນີ້ ເພິ່ນເຄີຍປູກເນາະ. ຜັກຫຍັງແດ່ເຈົ້າ ສ່ວນຫຼາຍຜັກທີ່ເຮົາແບບຕ້ອງມີໃນເຮືອນນະ ຕ້ອງມີຜັກຫຍັງແດ່? ບໍ່ຮູ້ຊື່ຜັກແຄມບາດນີ້ ບໍ່ຮູ້ ບໍ່ຮູ້ແຕ່ຊິກິນເປັນຈ້ະ. ຈັກ ແຕ່ວ່າບໍ່ຮູ້ຈັກຊື່ຊິບໍ່? ວ່າ ເພິ່ນວ່າກະແຕງ ໝາກແຕງ ໝາກແຕງ ໝາກຖົ່ວຊິບໍ່? ໂຕນີ້ປູກໄດ້ ໂຕນີ້ເນາະ. ດຽວຊິຊື້ໃນມັນມາໃຫ້ເດີຊະເດີ ຊື້ໃນມາໃຫ້ກະສັບໄປຕາມນີ້ແຫຼະ ຕາມເລີນຕາມໂພນເຮົານີ້ແຫຼະ ພໍໄດ້ກິນຢູ່ດອກ ຫົວກໍມີແຫຼະເນາະ. ໝາກແຕງ ໝາກຖົ່ວນະ ພີ່ນ້ອງເນາະ ລາວເຄີຍປູກ ພໍໄດ້ກິນຢູ່ເນາະ. ໃຫ້ປູກກະ ຍາມບໍ່ມີກໍພໍໄດ້ກິນຂອງຕົວເອງເນາະ. ຫຼືວ່າຄັນຫຼາຍກໍໄປຂາຍເນາະ. ເຄີຍໄປຂາຍບໍ່ໝາກແຕງ? ບໍ່ໄດ້ຂາຍ ມີແຕ່ກິນເນາະ ແຄ່ນັ້ນໄດ້ກິນນະເນາະ. ບໍ່ໄດ້ຂາຍກໍແຄ່ນັ້ນໄດ້ກິນ ພີ່ນ້ອງເອີຍ. ໄປ ບ່າວກັບກ່ອນເດີ. ໂດຍ ສະບາຍດີເດີ ບ່າວສິງເດີ. ເອົາ ນອນຫຼັບຝັນດີມື້ແລງ ຝັນເຫັນໂຕເລັດໆເດີ. ບອກແດ່ ຈັກຮູ້ຈັກເລກຢູ່ບໍ່ມື້ນີ້? ບອກເລກເລີຍກວ່າມື້ນີ້ ບໍ່ເລກຫຍັງຊິອອກມື້ນີ້? ຍັງບໍ່ຮູ້ ບໍ່ຮູ້ຄືກັນເນາະ. ເອົາແລ້ວ ຕ້ອງສ່ຽງໆເອົານະ ສ່ຽງໆເອົາ. ແມ່ນ ເລກຫຍັງສ່ຽງໆເອົາ? ແລ້ວແຕ່ຜູ້ຄົນມັກນະ ແລ້ວແຕ່ຜູ້ມັກ. ແມ່ນ ສ່ຽງເອົາ ແລ້ວຊິສ່ຽງໃນນາມແບບໃດຊະບາດນີ້? ສ່ຽງຕົວເລກ. ສ່ຽງແບບໃດ? ມັນຕ້ອງຮູ້ຕົວເລກເດ້ເນາະ ມັນຈັ່ງສ່ຽງເປັນເບາະ? ສ່ຽງຕົວເລກເບິ່ງເອົາຫັ້ນແຫຼະ ສ່ຽງຕົວເລກເບິ່ງເອົາເນາະ. ແມ່ນ ສ່ຽງຈັກເລກ ຈັກສ່ຽງເລກຫຍັງບາດນີ້ເບາະ? ບອກໃນນາມໂຕວ່າໄດ້ບໍ່? ໃນນາມໂຕສັດນີ້ ຍອມຄືກັນບໍ່ໂຕນີ້ກະ? ກໍຍອມ. ເອົາແລ້ວ ໂອ້ຍເນາະ ລາວກໍບໍ່ບອກໄປເລີຍ ລາວກໍບໍ່ຈັກຄືກັນ ລາວກັນເດ້ເນາະ. ໃສ່ຂ້ອຍໃຫ້ເງິນ ມີເງິນກວ່າເຈົ້າແລ້ວວ່າຊັ້ນ. ອັນຂ້ອຍຈັກເລກປານນັ້ນເນາະ. ໂອ້ຍ ເວົ້າຫຍອກເວົ້າສິງມັນຊິດອກ ພີ່ນ້ອງເອີຍ. ເອີຍເນາະ ໄປເດີບ່າວສິງເດີ. ໄປພີ່ນ້ອງເອີຍ ເຮົາເມືອກ່ອນບາດນີ້ ໃຫ້ທາງບ່າວສິງເພິ່ນຢູ່ບາດນີ້ ຂໍຕົວລາກ່ອນແລ້ວເນາະ ພີ່ນ້ອງເນາະ. ໂອ້ ອຸປະກອນເຮົາແຕ່ລະມື້ແຕ່ລະເວັນ ພີ່ນ້ອງເອີຍເນາະ ຕ້ອງມີນີ້ເນາະ. ມື້ນີ້ບໍ່ໄດ້ໃສ່ໄມເດ້ ມື້ນີ້ບໍ່ໄດ້ໃສ່ໄມ ບໍ່ໄດ້ໃສ່ໄມກັນສັ່ນ ພີ່ນ້ອງເອີຍ. ໄປເນາະ ເອົາປະໄວ້ສິງມັນກ່ອນບາດນີ້. ໂອ້ ໄຟຫຼັງໄຟ. ໄມ້ຕອກກະຫຼາຍ ພີ່ນ້ອງເອີຍ. ໄປ ຂໍຕົວເມືອກ່ອນເດີ ບາດນີ້ເດີ ພີ່ນ້ອງເດີ. ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ສຳລັບມື້ນີ້ຂໍຕົວລາໄປກ່ອນ ໃຫ້ທຸກທ່ານເນາະ ທ່ານຜູ້ຊົມໂຊກດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ປາສະຈາກໂລກໄພໄຂ້ເຈັບທັງປວງເນາະ, ຄິດສິ່ງໃດປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງປາດຖະໜາເດີເນາະ. ຂໍໃຫ້ສຸກກາຍສຸກໃຈ ສຸຂະພາບຮ່າງກາຍທີ່ແຂງແຮງ ອາຍຸໝັ້ນຍືນຍາວຕະຫຼອດໄປເນາະ. ສຳລັບມື້ນີ້ຂໍຕົວລາໄປກ່ອນແລ້ວ ພໍ່ແມ່ພີ່ນ້ອງ ສະບາຍດີ.